ສະບາຍດີທຸກຄົນ, ມື້ນີ້ຈອຍກໍຊິມາຕອບຄຳຖາມ ຕອບຄອມເມັນ ຕອບທີ່ຫຼາຍໆຄົນຖາມຈອຍວ່າ ຈອຍ ເຟສບຸກອັນເຈົ້ານີ້ເປັນຫຍັງຄືບໍ່ສາມາດສ້າງລາຍໄດ້ໄດ້? ເປັນຫຍັງເຈົ້າເຮັດຜິດອີ່ຫຍັງ ມັນຄືບໍ່ສາມາດສ້າງລາຍໄດ້ໄດ້? ສາມາດອັນອະທິບາຍໃຫ້ແດ່ບໍ່? ເພື່ອວ່າເຮົາຊິເປັນແນວທາງ ຫຼືວ່າເປັນຄວາມຮູ້ອັນກ່ຽວກັບການສ້າງລາຍໄດ້ຕໍ່ໄປ ອີ່ຫຍັງປະມານນີ້. ໂອເຄ ມາ ມື້ນີ້ຂ້ອຍຊິມາອະທິບາຍໃຫ້ຟັງຫຍໍ້ໆເລີຍທຸກຄົນ. ຄືເຟສບຸກຂອງຈອຍ ອັນຕອນນີ້ຜູ້ຕິດຕາມກໍ 300,000 ປາຍ ແຕ່ບໍ່ສາມາດສ້າງລາຍໄດ້ໄດ້ ເນື່ອງຈາກວ່າ ກ່ອນຊິໄປຮັບຟັງກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເຮົາ ເພື່ອໃຫ້ເປັນຄວາມຮູ້ໃຫ້ຕົວເອງ ແລະກໍຄວາມຮູ້ໃຫ້ໝູ່ເພື່ອນ. ມາເບິ່ງກັນເລີຍທຸກຄົນ. ກໍຄືຢ່າງແລກເລີຍ ຈອຍກໍເຮັດຜິດຫຼາຍຫຼາຍຢ່າງ ຄືຢ່າງເຊັ່ນ ເລື່ອງຖ່າຍຄລິບນະ ກ່ອນເຮົາຊິຫາເງິນຈາກອາກາດ ຫຼືຫາເງິນຈາກເຟສບຸກໄດ້ນີ້ ມັນກໍຄື ມັນຕ້ອງມີກົດຂອງມັນຢູ່ແລ້ວ. ກົດຂອງມັນສ່ວນຫຼາຍກໍຊິເປັນກົດ ເຮົາບໍ່ຄວນຮັບອັນງານເວັບພະນັນ ຄືເປັນງານທີ່ແບບຮັບຈາກຄົນອື່ນມາ ແລ້ວມາໂພສ ຫຼືວ່າຮັບງານອັນທີ່ເຂົາຈ້າງຣີວິວມາ ກໍຄືບໍ່ໃຫ້ເຂົາອັນໂປຣໂມດນູ້ນນີ້ນັ້ນ. ຄັນເຂົາເອົາຄລິບທີ່ເຮົາໄປຮັບງານຣີວິວມາໂພສແລ້ວໄປໂປຣໂມດ ມັນກະສາມາດຜິດໄດ້ ເພາະວ່າການທີ່ສ້າງລາຍໄດ້ເຂົາບໍ່ໃຫ້ໂປຣໂມດຢູ່ແລ້ວ ເລື່ອງສ້າງລາຍໄດ້ເຂົາບໍ່ໃຫ້ໂປຣໂມດເພຈ ແຕ່ຄັນເຮົາເຄີຍໂປຣໂມດມັນແລ້ວ ກໍບໍ່ສາມາດສ້າງລາຍໄດ້ໄດ້. ແລ້ວອີກຢ່າງອັນທີ່ຈອຍເຮັດຜິດຫຼາຍໆຂໍ້ເລີຍກໍຄື ທຸກຄົນ ລວມໆທີ່ຈອຍສ້າງລາຍໄດ້ບໍ່ໄດ້ກໍຄື ກ່ອນໜ້ານີ້ຈອຍກໍບໍ່ຮູ້ວ່າເຟສບຸກມັນສ້າງລາຍໄດ້ໄດ້ ເພາະວ່າຫຼັກໆເລີຍກໍຄືປະເທດລາວບໍ່ສາມາດສ້າງລາຍໄດ້ໄດ້ຢູ່ແລ້ວນະ. ຈອຍກໍເລີຍແບບ ເຮົາກໍໂພສອີ່ຫຍັງໄປຕາມປົກກະຕິຂອງເຮົາແຫຼະ ແບບຢາກໂພສອີ່ຫຍັງກໍໂພສ ບາງເທື່ອກໍໃສ່ສຽງຄົນອື່ນ ບາງເທື່ອກໍໃສ່ສຽງເພງ ບາງເທື່ອກໍໃສ່ແບບວ່າ ເພງມັນມີລິຂະສິດຢູ່ແລ້ວເດີ້. ເພງສະໄໝນີ້ ບໍ່ວ່າຈະຜູ້ໃດ ເວລາເຂົາສ້າງເພງມາ ເຂົາກໍຈົດລິຂະສິດ ພໍເຂົາຈົດລິຂະສິດມາ ເຮົາເອົາເພງເຂົາມາໃສ່ໂດຍທີ່ເຮົາບໍ່ແບ່ງລາຍໄດ້ໃຫ້ເຂົາ ດຽວເພງຂອງເຮົາກໍຕິດລິຂະສິດ ເພາະສະນັ້ນມັນກໍຊິປິດບໍ່ໃຫ້ເຮົາສ້າງລາຍໄດ້. ຄັນເຮົາຕິດລິຂະສິດ ເພງນີ້ກໍຕິດ ຫຼືວ່າຄລິບນີ້ຕິດ ຄລິບໜ້າຕິດ ຫຼາຍໆຄລິບຕໍ່ໄປ ເອົາໄປເອົາມາ ເຟສບຸກເຮົາມັນກໍຖືກປິດການສ້າງລາຍໄດ້ ບໍ່ສາມາດສ້າງລາຍໄດ້ໄດ້. ແລ້ວອັນທີ່ຈອຍເຮັດຜິດກໍຍ້ອນແບບນີ້ແຫຼະ ສ່ວນຫຼາຍກໍຄືຜິດມາຈາກການໃສ່ສຽງເພງ. ກ່ອນໜ້ານີ້ເຮົາບໍ່ຮູ້ວ່າອັນເຟສບຸກເຂົາສ້າງລາຍໄດ້ໄດ້ແບບນີ້ນະ ກໍເລີຍແບບວ່າເຮັດຜິດ. ແລ້ວກໍອີກຢ່າງກໍການນຸ່ງຖືກໍເປັນສິ່ງສຳຄັນເວລາສ້າງລາຍໄດ້ເຟສບຸກ ກໍຄືສົມມຸດເຮົາແຕ່ງຕົວ ຫຼືວ່ານຸ່ງເຄື່ອງແບບບໍ່ສຸພາບ ຢ່າງເຊັ່ນ ຜູ້ຊາຍກໍແບບບໍ່ໃສ່ເສື້ອອັນນີ້ ຫຼືວ່າແບບວ່າໃສ່ແຕ່ໂສ້ງ ແຕ່ວ່າບໍ່ໃສ່ເສື້ອ ມັນກໍຜິດໄດ້ ເພາະວ່າມັນອາດຈະເຫັນນົມອີ່ຫຍັງປະມານນີ້ນະ ມັນກໍຜິດ. ແລ້ວເດັກນ້ອຍ ຍິ່ງສິ່ງສຳຄັນເລີຍກໍຄືເດັກນ້ອຍ ເຮົາບໍ່ຄວນໄປຖ່າຍນຳເດັກນ້ອຍທີ່ເຂົາເຈົ້າບໍ່ໃສ່ເສື້ອຜ້າ ຫຼືວ່າຜູ້ເຖົ້າຜູ້ແກ່ຢູ່ບ້ານກໍຕາມ ເຂົາບໍ່ໃສ່ເສື້ອຜ້າແບບວ່າບໍ່ສຸພາບກໍບໍ່ຄວນຖ່າຍ. ເຮົາຖ່າຍມາແລ້ວມັນກໍຜິດ. ຄືຈອຍເຄີຍຜິດຄລິບໜຶ່ງດອກ ຈອຍຖ່າຍຮູບນຳແມ່ເຖົ້າ ຄືກິນເຂົ້ານຳກັນນະ ເຮົາກິນເຂົ້ານຳກັນ ແຕ່ວ່າແມ່ເຖົ້າຈອຍ ອັນສ່ວນຫຼາຍຜູ້ເຖົ້າຢູ່ບ້ານເຮົາ ເຂົາຈະໃສ່ເສື້ອຊັ້ນໃນຢູ່ແລ້ວ ແຕ່ວ່າເຂົາຈະບໍ່ໃສ່ເສື້ອນອກແບບນີ້ນະ. ແລ້ວມັນກໍຜິດ ແລ້ວມັນບອກວ່າມັນເປັນການແຕ່ງຕົວໂປ້ເກີນໄປ ມັນກໍຜິດ ບໍ່ສາມາດສ້າງລາຍໄດ້ໄດ້ ມັນກໍເລີຍຜິດ. ແລ້ວກໍຄືແບບວ່າ ອັນກັບອັນການໄປຈັບຕົວກົບຕົວຂຽດ ຫຼືວ່າການຂ້າສັດນູ້ນນີ້ນັ້ນ ກໍເປັນສິ່ງສຳຄັນເລີຍສຳລັບການສ້າງເຟສບຸກໄດ້. ກໍຄືຈອຍກໍຖ່າຍບໍ່ໄດ້ດອກ ຄືຢ່າງເຊັ່ນ ຈອຍກໍເຄີຍແບບວ່າ ຫຼາຍຄົນບອກວ່າ ຈອຍ ຖ່າຍຄລິບໄປຈັບຕົວອຶ່ງຕົວກົບໃຫ້ແດ່ ແບບນີ້ ໄປກັນກົບກັນຂຽດໃຫ້ແດ່. ຈອຍກໍເລີຍ ມາ ທຸກຄົນຢາກເຫັນແລ້ວກໍໄປຖ່າຍເບິ່ງ. ກໍຄືໄປອັນກັນຕົວຂຽດ ເອົາໄຟສາຍແຍງໄປແລ້ວ ເຫັນມັນຢູ່ໃນນ້ຳ ເຮົາກໍມຸບລົງ ແລ້ວເອົາມາໃສ່ໝວງ ໃສ່ຫຍັງແບບຕະກາຫຍັງປະມານນີ້ ແລ້ວເຟສບຸກມັນແຈ້ງມາວ່າ ອັນຄຸນທາລຸນສັດ ເພາະວ່າເຂົາບໍ່ໃຫ້ເອົາຕົວສັດໄປຈຸ່ມໃສ່ນ້ຳນະທຸກຄົນ. ຄັນເອົາຕົວສັດໄປຈຸ່ມໃສ່ນ້ຳແລ້ວ ມັນກໍຄືຜິດເລີຍ ແລ້ວກໍຄືບໍ່ໄດ້ ຈອຍວ່າເອົາຂະໜາດຕົວກົບມັນຢູ່ໃນນ້ຳຢູ່ແລ້ວ ເຮົາໄປຈັບຍັງວ່າຜິດ. ແລ້ວກໍຄືແບບວ່າ ກັບອັນໜຶ່ງກໍຄື ເວລາເຮົາຄົວຕົວໄກ່ຕົວເປັດອີ່ຫຍັງກໍຕາມ ເວລາເຮົາສ້າງລາຍໄດ້ ເຂົາຈະບໍ່ໃຫ້ເຫັນເລືອດ ບໍ່ໃຫ້ເຫັນເລືອດເລີຍເດ້ທຸກຄົນ. ບໍ່ວ່າຈະເປັນເລືອດ ຫຼືວ່າອັນນ້ຳແດງ ນ້ຳອີ່ຫຍັງທີ່ເຮົາກິນນີ້ ກໍຄືກັນ ຄັນວ່າເປັນນ້ຳສີແດງແລ້ວ AI ມັນຈະຈັບບອກວ່າເປັນເລືອດໝົດ ເພາະສະນັ້ນມັນຈະຜິດກົດຂອງເຟສບຸກ ບໍ່ສາມາດສ້າງລາຍໄດ້ໄດ້. ອັນນີ້ກໍຄືເປັນຄວາມຮູ້ອີກຢ່າງໜຶ່ງທີ່ຈອຍເຄີຍເຈີມາ ເພາະສະນັ້ນຈອຍມາສ້າງຊ່ອງໃໝ່ທີ່ຈອຍອັນສ້າງລາຍໄດ້ມາ ຕອນນີ້ກໍເປັນເດືອນທີ 2 ແລ້ວ ກໍຄືເປັນເພຈນີ້ ຈອຍເວລາກໍໄປແຟນເພຈໂຕນີ້ ຈອຍສ້າງລາຍໄດ້ໄດ້ມາເປັນເດືອນທີ 2 ແລ້ວ. ແລ້ວໂຕນີ້ຈອຍກໍເປັນຄວາມຮູ້ມາຈາກທີ່ຈອຍສ້າງຊ່ອງເກົ່າມັນບໍ່ໄດ້ຢູ່ແລ້ວ ແລ້ວຈອຍມາສ້າງຊ່ອງໃໝ່ ຈອຍກໍເຮັດທຸກວິທີທາງບໍ່ໃຫ້ມັນຜິດນະ. ເລື່ອງເພງຈອຍກໍບໍ່ໃສ່ເລີຍ ເພງຄົນອື່ນ ເພາະມັນມີລິຂະສິດຢູ່ແລ້ວ ຈອຍໃສ່ສຽງຂອງຕົວເອງເລີຍສະເພາະເລີຍ ເວລາຖ່າຍຄລິບ. ແລ້ວກະແບບຖາມ ຫຼາຍຄົນກະຢາກຮູ້ວ່າ ປະເທດລາວສ້າງລາຍໄດ້ຈາກເຟສບຸກໄດ້ບໍ່? ກະຄືປະເທດລາວບໍ່ສາມາດສ້າງລາຍໄດ້ຈາກເຟສບຸກໄດ້ເດີ້. ພຽງແຕ່ວ່າຕອນນີ້ປະເທດລາວສາມາດໃຊ້ສັນຍານລາວໄດ້ ແຕ່ວ່າກະຄືທຸກຢ່າງເຮົາຕ້ອງໃຊ້ບັນຊີນູ້ນນີ້ນັ້ນ ຕ້ອງເປັນຂອງປະເທດທີ່ເຂົາສ້າງລາຍໄດ້ໄດ້. ຢ່າງເຊັ່ນ ຄືຈອຍກະຈອຍໃຊ້ບັນຊີໄທ ເພາະວ່າປະເທດໄທສ້າງລາຍໄດ້ຈາກເຟສບຸກໄດ້ ຈອຍກະເລີຍໃຊ້ບັນຊີໄທ ໃຊ້ທີ່ຢູ່ທຸກຢ່າງເປັນຂອງປະເທດໄທ ຈອຍກະເລີຍສ້າງລາຍໄດ້ໄດ້. ແລ້ວສັນຍານກະຄືຕອນນີ້ສັນຍານລາວກະໃຊ້ໄດ້ ແຕ່ວ່າຈອຍກະບໍ່ແນ່ໃຈມັນໃຊ້ໄດ້ຕະຫຼອດໄປບໍ່ ເພາະວ່າຈອຍບາງຄັ້ງກະໃຊ້ສັນຍານ VPN ນຳ ເພື່ອໃຫ້ມັນຂຶ້ນຢູ່ອັນສັນຍານປະເທດໄທປະມານນີ້. ແລ້ວພົບກັນໃໝ່ຄລິບໜ້າເດີ້. ສຳລັບຜູ້ໃດທີ່ຄິດວ່າຄລິບນີ້ເປັນຄວາມຮູ້ໃໝ່ ຫຼືວ່າເຮັດອີ່ຫຍັງໃຫ້ຕົວເອງເຂົ້າໃຈອັນຫຼາຍຂຶ້ນ ກະສາມາດກົດໄລ ກົດແຊ ກົດຕິດຕາມໃຫ້ໝູ່ເພື່ອນ ຫຼືວ່າຄົນທີ່ຕົວເອງຮູ້ຈັກ ໄດ້ຮູ້ນຳກັນວ່າຈະເຮັດຈັ່ງໃດຈັ່ງຈະສາມາດສ້າງລາຍໄດ້ໄດ້. ດຽວຈອຍຊິອະທິບາຍອີກຄລິບອັນຕໍ່ໄປວ່າປະເທດລາວສ້າງລາຍໄດ້ໄດ້ ເຮັດແນວໃດ ແນວໃດເດີ້. ດຽວໄປເບິ່ງກັນຢູ່ໃນເພຈຈອຍວະລະໄວແຟນເພຈເດີ້ ເພາະວ່າເພຈໂຕນີ້ຈອຍສ້າງລາຍໄດ້ໄດ້. ສ່ວນເພຈຫຼັກນີ້ຄືຜູ້ຕິດຕາມຫຼາຍຊື່ໆ ແຕ່ບໍ່ສາມາດສ້າງລາຍໄດ້ໄດ້. ໂຄດຈະວ່າທຸກຄົນເອີຍ ແຕ່ວ່າກະໂອເຄ ມັນໄດ້ຊ່ອງໃໝ່ແລ້ວ ກະສ່ວນຫຼາຍຈະຫຼິ້ນຊ່ອງໃໝ່ຢູ່ແລ້ວ. ແລ້ວພົບກັນໃນຄລິບໜ້າເດີ້ ວະລະໄປ ບາຍ.